ມື້ນີ້ຈອຍກະຊິມາຣີວິວເຮັດບໍ່ລ້ຽງປາດຸກຄັ້ງແລກໃນຊີວິດໃຫ້ທຸກຄົນເບິ່ງເດີ. ກໍຄືຈອຍບໍ່ເຄີຍມີປະສົບການລ້ຽງປາດຸກຈັກເທື່ອ, ແຕ່ວ່າຈອຍເຫັນເຂົາລ້ຽງປາດຸກໃນໂຊຊຽວຄືວ່າຊິງ່າຍແຮງ, ເພາະສະນັ້ນຈອຍກໍເລີຍວ່າລອງເບິ່ງຄລິບເຂົາເຈົ້າ ແລ້ວກໍຊິລອງມາເຮັດຕາມເພິ່ນເບິ່ງ, ເພາະວ່າຈອຍມັກແຮງນະ ຢາກລ້ຽງກົບ ຢາກລ້ຽງປາດຸກ, ແຕ່ວ່າຈອຍບໍ່ມີປະສົບການ, ແຕ່ວ່າກໍຢາກລອງລ້ຽງເບິ່ງແບບນີ້ທຸກຄົນ. ຢ່າງແລກເລີຍ ຈອຍກໍຕ້ອງມາກຽມເຮັດບໍ່ກ່ອນເດ້ທຸກຄົນ. ເຮັດບໍ່ລ້ຽງປາດຸກນະ ຄືຈອຍຈະຕ້ອງມາຫາຕັດເອົາໄມ້ສ້າງກ່ອນ ເພື່ອຊິໄປເຮັດສ້າງເປັນບໍ່ໄວ້ລ້ຽງປາດຸກເດ້ທຸກຄົນ. ຄືຈອຍຈະລ້ຽງໃນ ເຮັດເປັນບໍ່ດິນເລີຍເດ້. ຈອຍມີຫຼາຍວິທີດອກໃນການລ້ຽງປາດຸກ. ບາງຄົນກໍບອກວ່າໃຫ້ຈອຍເອົາໃສ່ກະຊັງເອົາ, ແຕ່ວ່າສຳລັບຈອຍແທ້ ຈອຍບໍ່ຢາກໃສ່ກະຊັງນະທຸກຄົນ. ຈອຍຢາກເຮັດບໍ່ຢູ່ໃນດິນຢູ່ໃນໜອງ ເພາະວ່າເຮົາຈະບໍ່ໄດ້ລ້າງນ້ຳ. ຄັນເຮົາເຮັດໃສ່ໃນກະຊັງ ເຮົາຈະຕ້ອງໄດ້ປ່ຽນນ້ຳຕະຫຼອດ. ແຕ່ວ່າສຳລັບຈອຍແທ້ ແຜນຂອງຈອຍ ຈອຍຢາກເຮັດແບບຢູ່ໃນໜອງ ແລ້ວເຮົາກະປ່ອຍປາໃສ່ ແລ້ວເຮົາກະຄືຈະບໍ່ຕ້ອງລ້າງນ້ຳ ບໍ່ຕ້ອງປ່ຽນນ້ຳອີ່ຫຍັງເລີຍ, ພຽງແຕ່ວ່າມີນ້ຳໃສ່ຕະຫຼອດ 24 ຊົ່ວໂມງ ແບບມີນ້ຳເຂົ້າມີນ້ຳອອກຕະຫຼອດ 24 ຊົ່ວໂມງ ຄ້າຍໆລຳທານແບບນີ້ນະທຸກຄົນ. ຈອຍເຮັດສະໄຕນັ້ນ, ເພາະສະນັ້ນຈອຍກໍເລີຍຕ້ອງໄປກຽມໄມ້ມາກ່ອນ. ຢ່າງແລກເລີຍກໍຄື ມື້ແລກຫຼັງຈາກທີ່ຈອຍກັບຈາກສວນມາເປັນເວລາ 5 ໂມງແລງ ຈອຍໃຫ້ອາຫານສັດລ້ຽງແລ້ວ ຈອຍຍັງບໍ່ທັນມືດ, ຊ່ວງນີ້ມັນປະມານ 1 ທຸ່ມມັນຈັ່ງມືດນະທຸກຄົນ. ຈອຍກໍເລີຍຕ້ອງມາຫາຕັດໄມ້ກ່ອນ. ມື້ແລກຄືຕັດໄມ້ສ້າງມາສາມລຳດ້ວຍກັນ ເພື່ອຈະມາເຮັດຄູ ຫຼືວ່າເຮັດບ່ອນອັດນ້ຳຢູ່ໃນຮ່ອງລະບາຍນ້ຳຈາກທົ່ງນາທຸກຄົນ. ຈອຍວ່າຮ່ອງລະບາຍນ້ຳແຕ່ລະປີເຮົາກໍເອົາປະໄວ້ຊື່ໆນະທຸກຄົນ, ເຮົາກໍບໍ່ຮູ້ຈະເຮັດຫຍັງ ປະໄວ້ເປັນດິນເປົ່າວ່າງ ບໍ່ຮູ້ຈະເຮັດຫຍັງ. ຈອຍກໍເລີຍວ່າໃຊ້ເວລາວ່າງແບບໃນການເຮັດ ຈາກທີ່ດິນເປົ່າວ່າງ ເຮົາບໍ່ເຮັດຫຍັງຢູ່ໃນອ້ອມນາ ເຮົາກໍເລີຍເອົາມາເຮັດບໍ່ລ້ຽງປາດຸກເບິ່ງວ່າມັນຊິເກີດປະໂຫຍດບໍ່ ຫຼືວ່າເປັນແນວໃດ ກໍຊິລອງເຮັດເບິ່ງແບບນີ້ທຸກຄົນ. ຫຼັງຈາກຈອຍໄດ້ເອົາໄມ້ມາລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງມາຖາງເດີທຸກຄົນ. ກໍຄືຕອນແລກຈອຍຈະຕ້ອງຖາງອ້ອມກ່ອນເດ້ ຖາງອ້ອມບ່ອນຄູຮ່ອງລະບາຍນ້ຳກ່ອນ ເພາະວ່າຄັນເຮົາຖາງອັນແບບເຮົາປະໃຫ້ມັນຕຶບ ກະໂຕງູໂຕຫຍັງຊິມາຢູ່ແບບນີ້ທຸກຄົນ. ເຮົາກໍເລີຍຕ້ອງຖາງຮ່ອງລະບາຍນ້ຳ ຖາງອ້ອມ ແລ້ວຕໍ່ມາຈອຍກໍຕ້ອງຖາງຄູ ຖາງແລ້ວກໍຄືຮອດພໍດີ ມັນຈອຍຖາງຕັ້ງແຕ່ 6 ໂມງແລງຈົນຮອດ 7 ໂມງ ໃຊ້ເວລາປະມານຊົ່ວໂມງໜຶ່ງ ຈອຍກໍຖາງແລ້ວເດ້ທຸກຄົນ. ສຳລັບຮ່ອງລະບາຍທີ່ບ່ອນເຮົາລະບາຍນ້ຳອອກຈາກນາໃນແຕ່ລະເທື່ອນະ, ແຕ່ວ່າອັນນີ້ລະບາຍນ້ຳອອກກໍບໍ່ໄດ້ໄປໃສເດ້ ລະບາຍອອກໄດ້ກໍຮອດແຕ່ໃນໜອງແບບນີ້ນະ. ຫຼັງຈາກຕື່ນເຊົ້າມາ ມື້ຕໍ່ມາຈອຍກໍບໍ່ໄປໃສ ຈອຍຕັ້ງໃຈລອງມາຂຸດເລີຍທຸກຄົນ. ຂຸດຕັ້ງແຕ່ເຊົ້າຈົນຮອດຕອນບ່າຍນະ ຈັ່ງແລ້ວນະ. ຂຸດຈົນ ໂອ້ ຈົນຊີວິດນະທຸກຄົນ. ຈອຍກໍເລີຍວ່າ ຊິເອົາໃສ່ແບບກ້ອງຊ້າໆຖ່າຍ ມັນກໍພື້ນທີ່ໂທລະສັບມັນກໍຊິເຕັມ, ເພາະສະນັ້ນຈອຍກໍເລີຍໃສ່ກ້ອງໄທແລັບຖ່າຍ ກໍຄືກ້ອງທີ່ໄວໆນະທຸກຄົນ. ເຮົາຖ່າຍໄດ້ຊົ່ວໂມງໜຶ່ງ ມັນກໍຕັດພາບມາຍັງປະມານ 30 ຫຼືວ່າ 40 ວິໜຶ່ງ ຄັນເຮົາຖ່າຍປະມານຊົ່ວໂມງໜຶ່ງແບບນີ້ນະທຸກຄົນ. ເພາະສະນັ້ນຈອຍກໍເລີຍຕ້ອງໃສ່ກ້ອງໄວໆເລີຍຖ່າຍນະ, ກໍຄືຈອຍຈະຕ້ອງຂຸດຂີ້ດິນອອກຈາກຮ່ອງລະບາຍນ້ຳກ່ອນທຸກຄົນ. ເຮົາຂຸດມັນມີນ້ຳພ້ອມເລີຍເດ້ ເພາະວ່ານ້ຳມັນຊຶມອອກມາຈາກໃນພື້ນດິນນະ. ບ່ອນພື້ນທີ່ທີ່ຈອຍຈະເຮັດບໍ່ລ້ຽງປາດຸກນີ້ມັນ ທຸກຄົນ ມັນມີນ້ຳຕະຫຼອດເກືອບທັງປີເລີຍເດ້ ເພາະວ່າມັນເປັນ ແຕ່ກ່ອນມັນຈະເປັນຫ້ວຍນ້ຳຜ່ານມາຝັ່ງນີ້ນະທຸກຄົນ ແລ້ວເຮົາມາເຮັດໃຫ້ມັນເປັນນາ. ຫຼັງຈາກນັ້ນແລ້ວມັນກໍເລີຍກາຍມີນ້ຳມາຕະຫຼອດແບບນີ້ນະ. ຈອຍຂຸດກະຈອຍຈະບໍ່ຂຸດເລິກກະທຸກຄົນ ເນື່ອງຈາກວ່າຈອຍຂຸດຜູ້ດຽວນະ ຈອຍຊິຂຸດໃຫ້ເລິກຈອຍກະຊິບໍ່ໄຫວ ຈອຍກະຊິຂຸດເອົາກະປະມານ ແລ້ວຈອຍກະຊິຍຶງນ້ຳໃສ່ແບບນີ້ທຸກຄົນ. ຫຼັງຈາກຂຸດລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງເອົາໄມ້ສ້າງທີ່ຈອຍຕັດມາຫັ້ນ ກຽມມາເຮັດຄູມັນເດີທຸກຄົນ ຄູເພື່ອຈະເອົາຂີ້ດິນໃສ່ເພື່ອອັດເຮັດມັນຄ້າຍໆເປັນໜອງນີ້ນະທຸກຄົນ. ຫຼັງຈາກເອົາອັນໄມ້ເອົາຫຍັງໃສ່ແລ້ວ ຕໍ່ມາຈອຍກໍຕ້ອງຂຸດຂີ້ດິນໃສ່ ຂີ້ດິນກໍຂຸດຍາກເດ້ ເພາະວ່າມັນຂີ້ດິນມີແຕ່ຂີ້ຕົມໜຽວໆແບບນີ້ທຸກຄົນ. ຈອຍກໍຕ້ອງຂຸດມາແບບນີ້ເລີຍທຸກຄົນ. ຫຼັງຈາກຂຸດອີ່ຫຍັງອັດລຽບຮ້ອຍແລ້ວ ຕໍ່ມາຈອຍກໍຕ້ອງກະຫາງລິນເອົານ້ຳຈາກໃນທົ່ງນາໃສ່ເລີຍ. ຄັນເຮົາບໍ່ເອົານ້ຳໃສ່ຈາກທົ່ງນາໃສ່ ເຮົາຢາກໄດ້ນ້ຳເຢັນ ເຮົາກໍສາມາດເອົາຈາກລຳທານໃສ່ໄດ້ເລີຍທຸກຄົນ ເພາະວ່ານ້ຳລຳທານກໍຄືເປັນນ້ຳທີ່ເອົາມາຈາກຮ່ອງເໝືອງແບບນີ້ນະ ໄປໃສ່ນາຂອງຄຸນຕາຄຸນຍາຍນະທຸກຄົນ. ແລ້ວກໍມີນ້ຳແບບໄຫຼຜ່ານມາໃນເທິງບ່ອນທີ່ຈອຍຈະເຮັດບ່ອນບໍ່ລ້ຽງປາດຸກນີ້ເດ້. ອັນນີ້ຄືຢ່າງແລກຈອຍຕ້ອງມາກ່າຍ ເຮັດແປວລິນກ່າຍເອົານ້ຳຈາກກາງນາໃສ່ກ່ອນແບບນີ້ນະ. ຄືເຮັດແບບຄ່າວໆໄວ້ກ່ອນເດີທຸກຄົນ ຈອຍຍັງບໍ່ເຮັດໃຫ້ແລ້ວເດ້. ຄລິບນີ້ອາດຈະບໍ່ແລ້ວ ເພາະວ່າຈອຍຍັງບໍ່ທັນໄດ້ໄປຊື້ຕາໜ່າງອີ່ຫຍັງມາລ້ອມເທື່ອ ເພາະວ່າຈອຍກ່ອນຈະລ້ຽງປາດຸກໄດ້ກໍຫຼາຍໆຄົນແນະນຳມາແຫຼະ ກໍຕ້ອງໄດ້ຫາຊື້ຕາໜ່າງ ຊື້ຕາໜ່າງຂຽວ ຕາໜ່າງອີ່ຫຍັງມາລ້ອມ ເພື່ອເວລາລ້ຽງປາດຸກມັນຈະບໍ່ໄດ້ໜີອອກແບບນີ້ທຸກຄົນ. ຄລິບນີ້ມັນຈອຍຈະເຮັດແຕ່ສະເພາະໃຫ້ມັນແລ້ວໃນການຂຸດ ແລ້ວຄລິບໜ້າຈອຍຈັ່ງຈະຕ້ອງມາຕໍ່ເພື່ອໄປຫາຊື້ຕາໜ່າງອີ່ຫຍັງມາໃສ່ແບບນີ້ທຸກຄົນ. ອັນນີ້ຫຼັງຈາກນີ້ຈອຍກໍຄືຂຸດມາໄດ້ລຽບຮ້ອຍທຸກຄົນ ອັດແລ້ວ ນ້ຳກໍຄືກຳລັງຈະຍຶງຂຶ້ນ ດຽວຈອຍກໍຊິພາໄປເລາະເບິ່ງກ່ອນວ່າມັນກວ້າງສ່ຳໃດ ແລ້ວແຄບສ່ຳໃດ. ກໍຄືໄດ້ມາປະມານນີ້ເດີທຸກຄົນ ໄດ້ມາພຽງຄ່າວໆຊື່ ຈອຍຍັງບໍ່ທັນເຮັດໃຫ້ລຽບຮ້ອຍ ເພາະວ່າຈອຍຍັງບໍ່ທັນມີຕາໜ່າງມາລ້ອມເດີທຸກຄົນ. ຈອຍຈະຕ້ອງໄປຫາຊື້ຕາໜ່າງເພື່ອມາລ້ອມກ່ອນ. ຈອຍຈະເອົາເຮັດປ່ອຍໄວ້ຊື່ໆນະ ຈອຍຍັງບໍ່ທັນມີຕາໜ່າງມາລ້ອມ. ຈອຍກະຊິຂຸດສະເພາະເວລາວ່າງ ມື້ໃດເຮົາບໍ່ວ່າງ ເຮົາກະຊິບໍ່ທັນເຮັດ ອັນນີ້ເຮົາກະຊິເຮັດເວລາທີ່ເຮົາວ່າງໄວ້ກ່ອນ ແບບນີ້ທຸກຄົນ. ອັນນີ້ຄືນ້ຳ ຕອນເຮົາມານີ້ນ້ຳກະຍັງບໍ່ເລິກທຸກຄົນ ພຽງຄໍແຂ້ງ. ໂດຍລວມເວລາທີ່ຈອຍອັດນ້ຳໃສ່ເຕັມນີ້ທຸກຄົນ ກະຊິປະມານພຽງຫົວເຂົ່າ ຫຼືວ່າປະມານ 50 ເຊັນນີ້ແຫຼະ ຄວາມເລິກຂອງນ້ຳນີ້ບໍ່ໄດ້ເລິກອີ່ຫຍັງຫຼາຍດອກ ເພາະວ່າມັນແບບ ມັນອີ່ຫຍັງເກາະ ຈອຍບໍ່ມີແຮງຂຸດນະທຸກຄົນ. ຄັນຈອຍຂຸດໃຫ້ເລິກກະຊິເລິກ ແຕ່ແນວວ່າຈອຍຜູ້ດຽວມັນບໍ່ໄຫວ ຈອຍກະເລີຍເຮັດຕື້ນໆເອົາ ບໍ່ຮູ້ວ່າຊິລ້ຽງໄດ້ບໍ່ ຫຼືວ່າຈັ່ງໃດ ຈອຍກະຍັງບໍ່ແນ່ໃຈ. ອັນນີ້ຄືຂຸດ ມັນນ້ຳຍື່ງມາເຕັມກະໄດ້ສ່ຳນີ້ທຸກຄົນ ພຽງຫົວເຂົ່ານີ້ແຫຼະ. ມັນຊິວ່າຊິຢູ່ໄດ້ຫຼືບໍ່ຢູ່ໄດ້ ອັນນີ້ກະບໍ່ແນ່ໃຈ ເພາະວ່າບໍ່ເຄີຍມີປະສົບການລ້ຽງ ແຕ່ຄິດວ່າມັນອາດຈະໄດ້ ເພາະວ່າເຂົາລ້ຽງໃນກະຊັງ ນ້ຳຕື້ນໆກະຍັງໄດ້ ເຮົາລ້ຽງແບບນີ້ໜ້າຈະໄດ້ຢູ່ດອກ ຄິດເອົາໄວ້ຊື່ເດີ ອັນນີ້ແຄ່ຄວາມຄິດຂອງເຮົາ. ແລ້ວສຳລັບຄລິບຕົວນີ້ຈອຍກະໄດ້ຂໍຈົບສ່ຳນີ້ເດີທຸກຄົນ. ດຽວມື້ໜ້າ ຖ້າຈອຍໄດ້ຊື້ຕາໜ່າງຂຽວມາແລ້ວ ຈອຍຊິມາອັບເດດໃຫ້ເບິ່ງອີກເທື່ອວ່າຈອຍຊິເອົາມາເຮັດແນວໃດ ແລ້ວຈອຍຊິໄປເອົາປາຢູ່ໃສມາປ່ອຍເດີ. ສຳລັບຄລິບນີ້ຂໍຈົບສ່ຳນີ້ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ. ພົບກັນ ວ່າລະກະບາຍບາຍ ພົບກັນໃໝ່ຄລິບໜ້າ. ຂອບໃຈທຸກຄົນຫຼາຍໆທີ່ເຂົ້າມາເບິ່ງຄລິບນີ້ຈົນຈົບ. ວ່າລະກະບາຍບາຍ.